ະບາຍດີ. ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການ Smile Kitchen ຊິມໄປຍິ້ມໄປກັບພວກເຮົາສອງຄົນ. ສະບາຍດີ ເຊບນາ. ໂດຍເນາະ ກໍຖືວ່າມື້ນີ້ເປັນອາກາດດີທີ່ສຸດເລີຍທີ່ເຮົາໄດ້ມາຢູ່ແຄມຂອງ. ເຈົ້າ ຢູ່ແຄມຂອງ ມີອາກາດ ມີລົມເຢັນໆ ມີຕາເວັນຕົກດິນ. ເຈົ້າ ເນາະ ແລ້ວເປັນອີກໜຶ່ງ EP ທີ່ວ່າເຊບນາຈະມາໂຊຝີມືກ່ຽວກັບການເຮັດສະເຕັກ ແລະ ພິເສດເລີຍຈະເປັນສະເຕັກຫຍັງ? ສະເຕັກປາ. ມື້ນີ້ເຮົາຊິໃຊ້ປາຂອງບ້ານເຮົາ ປານິນຂອງບ້ານເຮົາ ເອົາມາເຮັດເປັນສະເຕັກ. ຮຽກວ່າຕົ້ນທຶນບໍ່ແພງຫຼາຍ ໃຜກໍສາມາດກິນໄດ້. ບໍ່ຈຳເປັນຕ້ອງໄປເອົາປາອິມພອດມາຈາກຕ່າງປະເທດ. ມັນຢູ່ທີ່ວ່າເຮົາຊິເຮັດຈັ່ງໃດ. ນີ້ເນາະ ແລ້ວຂັ້ນຕອນຫຼັກໆນີ້ມີວັດຖຸດິບອີ່ຫຍັງແດ່? ວັດຖຸດິບຂອງເຮົາມື້ນີ້ ເຮົາຊິເຮັດຊອສສະໄຕຝຣັ່ງໜ້ອຍໜຶ່ງເນາະ. ປາບ້ານເຮົາ ເຮົາມາໃສ່ກັບຊອສແບບຝຣັ່ງ ກໍຊິມີຊອສ ເຈົ້າ ມີຊອສຄຣີມຂາວ ແລ້ວພິເສດເຮົາຊິມີແຄບ. ແຄບ. ແຄບເປັນໝາກຊະນິດໜຶ່ງທີ່ໃຫ້ລົດສົ້ມເຄັມ ທີ່ວ່າມັນຊິສາມາດແກ້ລ່ຽນໂຕປາ. ໂດຍ ເນາະ ແລ້ວເຮົາກໍຊິ ມີໄຂ່ ມີແປ້ງ ແລ້ວກໍສ່ວນປະສົມຕ່າງໆ. ໂດຍເນາະ ເພື່ອບໍ່ເປັນການເສຍເວລາ ເຮົາມາເລີ່ມຂັ້ນຕອນທຳອິດກັນເລີຍວ່າຈະຍາກຫຼືງ່າຍ ມາປຸງແຕ່ງພ້ອມໆກັນ. ເປັນຫຍັງເຮົາຕ້ອງໄດ້ເອົາໄຂ່ໃສ່ນຳເຊບ? ໃຫ້ແປ້ງມັນຕິດ ໃຫ້ແປ້ງຕິດກັບເນື້ອປາ. ປາເປັນຟີເລແນວນີ້ຊິສຸກງ່າຍກວ່າປາທີ່ວ່າເປັນໂຕເລີຍ. ເຮົາຊິເຮັດໃຊ້ເວລາທອດບໍ່ດົນ. ເວລາດຽວກັນນີ້ເລີຍເນາະ ເຮົາກໍຊິເອົາຜັກລົງໄປຜັດໃສ່ເລີຍ. ໃສ່ໝໍ້ດຽວກັນເລີຍ? ໄດ້ ໄດ້ ໃສ່ຂ້າງໆເລີຍ. ເຮົາຕົ້ມມັນຝຣັ່ງໃຫ້ພໍດີສຸກ ບໍ່ໃຫ້ ສຸກເກີນໄປ. ເຈົ້າ ແມ່ນລະ ເຮົາກໍຊິສາມາດ ແຕ່ມັນຈະມີເທັກນິກໜ້ອຍໜຶ່ງເນາະ ສຳລັບທອດປາ ເຮົາຈະໃຊ້ແບບກະທະພິເສດໜ້ອຍໜຶ່ງ. ເຈົ້າ ບໍ່ຊັ້ນກະທະນີ້ມັນຊິບໍ່ເຮັດໃຫ້ຕິດຢູ່ແລ້ວ. ແຕ່ທີ່ເຮົາໃສ່ແປ້ງຫັ້ນແມ່ນເພື່ອຄວາມກອບຂອງໜັງປາ. ສະເຕັກນີ້ໄປກິນຢູ່ຫຼາຍໆຮ້ານນີ້ ເຂົາເຈົ້າຈະເນັ້ນແບບເລື່ອງຈັດຈານ ແລ້ວກະເລື່ອງເຂົາເຈົ້າຮ້ອງວ່າຄວາມສຸກດິບຂອງຊີ້ນ. ແຕ່ວ່າໂຕນີ້ປາເຮົາຈະບໍ່ໄດ້ມີແບບວ່າສຸກ 50% ສຸກ 60% ຕ້ອງສຸກເລີຍປາ. ຕ້ອງແມ່ນສຸກເລີຍ. ສະເຕັກປາຕ້ອງສຸກເລີຍ ແຕ່ວ່າຕ້ອງໃຫ້ສຸກແບບເຂົາເອີ້ນວ່າພໍດີໄດ້ທີ່. ໂດຍ. ຖ້າວ່າສຸກຫຼາຍເກີນໄປກໍຊິບໍ່ແຊບ. ບໍ່ຄືກັບຊີ້ນເນາະ. ແມ່ນລະ. ເຮົາຊິໃຊ້ກະທະດຽວກັນນີ້ເຮັດຊອສເລີຍເນາະ. ໂອເຄ ຕັກນີ້ອອກມາເລີຍ. ຜູ້ໃດທີ່ວ່າຕິດຕາມເຮົາຊົມຢູ່ຕອນນີ້ເນາະ ຈະສັງເກດເລີຍວ່າງ່າຍໆໃນການປຸງແຕ່ງ ຫຼືວ່າຂັ້ນຕອນນີ້ ພຽງແຕ່ເຮົາກະກຽມວັດຖຸດິບເນາະ. ວັດຖຸດິບກໍບໍ່ໄດ້ຍາກເລີຍ ເປັນມັນຝຣັ່ງບໍ ເປັນແຄຣອດ ຫຼືວ່າຈະເປັນທາງແອ້ສາລີ ງ່າຍໆ ຊອກໄດ້ງ່າຍໆ. ເຈົ້າ. ເຮົາກໍຊິໃສ່ຄຣີມຂາວເຂົ້າໄປເນາະ ແລ້ວອັນນີ້ແມ່ນໝາກແຄບ ເຮົາຊິເອົາລົງໄປຂົ້ວໃສ່ກັບອັນນີ້ໄດ້ ໃຫ້ມັນຫອມ. ຂໍເປັນໄວນຂາວໜ້ອຍໜຶ່ງເນາະ ໃສ່ໄວນຂາວໜ້ອຍໜຶ່ງ. ຕົວນີ້ຈະຊ່ວຍໃນເລື່ອງຫຍັງຕົວນີ້? ເພີ່ມລົດຊາດໃຫ້ເປັນຝຣັ່ງຫຼາຍຂຶ້ນ. ຝຣັ່ງຫຼາຍຂຶ້ນ ແລ້ວກໍມັນກໍຊິສາມາດດັບກິ່ນຄາວປາໄດ້. ໂດຍ. ຖ້າສົມມຸດເປັນຊອສແດງນີ້ ເຮົາສາມາດເອົາໄວນແດງໃສ່ໄດ້ແມ່ນບໍ່? ເຈົ້າ ແຕ່ວ່າຊິກິນປາ ເຂົາເຈົ້າຊິບໍ່ໃສ່ໄວນແດງ ເຂົາເຈົ້າຊິໃສ່ໄວນຂາວ. ເປັນໄວນຂາວ ແລ້ວກໍເປັນຊອສຄຣີມ. ຍັງນ້ຳຊອສເຮົາ ນ້ຳຊອສເຮົາຊິແລ້ວ ແລ້ວເຮົາຊິໃສ່ແປ້ງໜ້ອຍໜຶ່ງ ເພື່ອໃຫ້ມັນມີຄວາມເຂັ້ມຂຸ້ນໜ້ອຍໜຶ່ງ. ຕົວນີ້ແມ່ນສຸດທ້າຍເລີຍແມ່ນບໍ່? ແມ່ນລະ ແມ່ນລະ. ໂອ້ ກໍຖືວ່າບໍ່ໄດ້ມີຫຍັງຍາກເລີຍ ວັດຖຸດິບ ຫຼືວ່າເຄື່ອງປຸງຕ່າງໆເນາະ. ເບິ່ງເຊຟໃສ່ນີ້ ໃສ່ສອງສາມຢ່າງນີ້ ແຕ່ວ່າທີ່ສຳຄັນ ທີ່ນິມສຳຜັດໄດ້ກໍຄືກິ່ນຂອງໄວນ. ແມ່ນລະ ອອກ ລົດຊາດ ຊິມີກິ່ນຂຶ້ນມາ. ແມ່ນ ລົດຊາດແບບຝຣັ່ງມາເລີຍ. ເຈົ້າ. ເຢ້ ກໍເປັນອັນວ່າ ເສັດສິ້ນເປັນທີ່ຮຽບຮ້ອຍກັນແລ້ວເນາະ ສຳລັບເມນູນີ້. ສະເຕັກປານິນນັ້ນເອງເນາະ ແຕ່ວ່າຫອມ ຫອມລົດຊາດ ຕ້ອງກິນໃຫ້ມັນໝົດເລີຍ ໂດຍເນາະ ດຽວຊິມາຊີມເບິ່ງວ່າຊິແຊບສ່ຳໃດ. ເຈົ້າ ເຈົ້າ ໂອເຄ ເອົາເລີຍ. ໝາກໂຕນີ້ຈະອອກເປັນລົດຊາດແບບປະມານ ສົ້ມໆ ເຄັມໆ. ພໍດີບໍ່ ລົດຊາດ? ພໍດີ ນ້ຳຊອດແບບ ນຸ້ມໆ ມັນນຸ້ມໆ ນຸ້ມໆ ແຕ່ວ່າມັນຊິຫອມໄວນ໌ຂາວ. ແມ່ນ ລະລາຍໃນປາກເລີຍ ແບບວ່າບໍ່ໄດ້ແບບເປັນລົດຈັດ ບໍ່ ເປັນລົດທີ່ແບບວ່າ ອາຫານຝຣັ່ງຊິບໍ່ມີລົດຈັດປານໃດ. ແມ່ນ ຊິແປວ່າກິນໃຫ້ມັນມີຄວາມນຸ້ມ. ແຕ່ວ່າຕ້ອງຊີມອີກຄຳໜຶ່ງ ແຕ່ວ່າປາ ເນື້ອປານີ້ແບບວ່າສົດໆ ຫວານໆ ເນາະ. ມັນອອກ ໂຕນີ້ຄິດວ່າແບບບໍ່ເຄີຍກິນປານິນ ແຕ່ວ່າໂຕນີ້ມາກິນປານິນ ອອກແບບສະເຕັກແລ້ວແບບຮູ້ສຶກແບບ ເຈົ້າກໍຊິບໍ່ໄດ້ກິນຄາວ ເພາະມັນຈະມີເຫຼົ້າວາຍ ແລ້ວກໍມີເຄື່ອງຫອມ. ເປັນລົດຊາດທີ່ແບບອະທິບາຍບໍ່ຖືກ ລະລາຍໃນປາກ ຕ້ອງມາຊີມ ຕ້ອງມາຊີມທີ່ຮ້ານສະມາຍດີເນາະ. ຜູ້ໃດຢາກຈະກິນແບບເນື້ອບໍ່ ຫຼືວ່າຈະເປັນທັງປານີ້ ຣີເຄວດມາໄດ້ເລີຍ. ເຮົາຊິມີທັງປາ ປານິນ ປາກະພົງ ປາແຊລມອນ ກໍໄດ້ທຸກຢ່າງເນາະ. ໂດຍເນາະ ຝາກກັນຕື່ມກັບອີກໜຶ່ງເມນູເນາະ ເປັນເມນູງ່າຍໆ ຜູ້ໃດເບິ່ງຕັ້ງແຕ່ຕົ້ນຈົນຈົບ ສາມາດເອົາໄປປຸງແຕ່ງໃຫ້ຄອບໃຫ້ຄົວກິນ ຫຼືໃຫ້ຄົນທີ່ທ່ານຮັກໄດ້ເນາະ ເປັນເມນູງ່າຍໆ. ແລະມາຮອດຕອນນີ້ເນາະ ເວລາຂອງພວກເຮົາກໍໃກ້ຈະໝົດລົງແລ້ວ. ກ່ອນຈາກລາກັນໄປ ຕ້ອງຂໍຂອບໃຈນ້ຳສະຫຼັດຄິວພີເນາະ ຝາກກັນຕື່ມ ຜູ້ໃດທີ່ວ່າຢາກຈະເຮັດເມນູງ່າຍໆ ກັບນ້ຳສະຫຼັດຄິວພີເນາະ. ກໍຂໍຂອບໃຈບາຊາບີເນາະ ທີ່ວ່າເປັນຕະຫຼາດເປີດກວ້າງສຳລັບຄົນລາວເຮົາທຸກຄົນ ມີອາຫານທຸກຢ່າງ ອາຫານສົດ ອາຫານແຫ້ງ ປານິນເພິ່ນກໍມີສົດໆຢູ່ໃນຫັ້ນ ສາມາດໄປຊົມຊື້ໄດ້. ເຈົ້າ ຕ້ອງຂໍຂອບໃຈສະປອນເຊີຜູ້ໃຫຍ່ໃຈດີຂອງພວກເຮົາກັບ CSC Datacom ແລະຕ້ອງຂໍຂອບໃຈທ່ານຜູ້ຊົມທີ່ມາໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາຕັ້ງແຕ່ຕົ້ນຈົນຈົບ. ມາຮອດນີ້ລາຍການຂອງພວກເຮົາໄດ້ໝົດເວລາລົງແລ້ວ. ພົບກັນໃໝ່ໃນ EP ໜ້າ. ສຳລັບມື້ນີ້ ສະບາຍດີ.